ສ່ດ່ຽວ. ອາຍອງສ່ຽດ່ຽວ ເຈົ້າມີແຟນແລ້ວຫວາອ້າຍ? ຍັງ. ອຸ້ຍ ພໍດີເລີຍ ຂ້ອຍຊິເອົາໄປລ້ຽງເດີ. ຍັງເທື່ອ ຍັງໂສດຢູ່. ຍັງໂສດ. ແມ່ນ. ໂສດຫຍັງ ອັນນີ້ນະແຟນຂ້ອຍນະ. ແຟນເຈົ້ານີ້ໃສລະ ບອກວ່າລາວຍັງໂສດລະ. ບໍ່ ເຈົ້າມາຈີບແຟນຂ້ອຍເຮັດຫຍັງນະ? ອ້າວ ເຈົ້າ ແຟນເຈົ້າວ່ານ້ອຍໆນີ້. ແມ່ນ. ອີນ້ອຍມາແຕ່ໃສບໍ່ຮູ້ ບໍ່ຮູ້ຈັກເດີ. ແມ່ນ. ລາວວ່າ ບໍ່ແມ່ນ. ເຈົ້າແມ່ນໃຜ? ເຈົ້າມາແຕ່ໃສນີ້? ເອີຍ ໄປໄກໆໄປ. ເອົາ ກໍນ້ອງມິນຕາເດ້ ອຸ້ຍ ຈື່ນເຈນະ. ຈື່ນເຈນອີຫຍັງ? ນ້ອງມິນຕາມີຫຍັງເກາະ? ຂ້ອຍບໍ່ຮູ້ຈັກ. ເອີ ຂີ້ຫຼ້າຍກໍຂີ້ຫຼ້າຍເນາະ. ເຈົ້າຫັ້ນແຫຼະຂີ້ຫຼ້າຍ ໜ້າຄືໂຕແບ້ນີ້. ແບ້ໃນໃສລະ ສະໄຕນີ້ແຫຼະເຂົາມັກປັດຈຸບັນນີ້ ນີ້ ຂະໜາດອາຍອງສ່ຽດ່ຽວຍັງຮັກຂ້ອຍ ເຫັນບໍ່? ເຈົ້າຫັ້ນນ້ອຍໂພດ ບໍ່ຕ້ອງຫຍຸ້ງເລື່ອງຜູ້ບ່າວ. ແບ້ຂີ້ຫຼ້າຍ. ອາຍອງສ່ຽດ່ຽວ ເຈົ້າຍັງຊິເອົາລາວຢູ່ຫວາ? ບໍ່ ຂ້ອຍບໍ່ຮູ້ຈັກນາງມິນຕາ ຂ້ອຍຮູ້ຈັກນາງມິນເຕີງ. ລາວຕົວະ. ລາວຕົວະຫຍັງມິນຕາເຈົ້າ? ບໍ່ໄດ້ຕົວະ. ບໍ່ ອຸ້ຍ ຈື່ນເຈນນະ. ຂ້ອຍຖາມເຈົ້າວ່າເຈົ້າມາແຕ່ໃສ? ຂ້ອຍບໍ່ຮູ້ຈັກເຈົ້າ. ຂ້ອຍມາ ອ່ານນ້ອຍໂພດ. ເອີ ເອີ ຄົນນ້ອຍໆຍັງຊິຢາກມີຜູ້ບ່າວ. ນ້ອຍລະເປັນຫຍັງລະ? ນ້ອຍໆຫັ້ນພຸ້ນໄປຮຽນພຸ້ນລະເອີຍ. ນ້ອຍກໍມີຫົວໃຈ. ວ້າ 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 ໂອເຄ ໂອເຄ ໂອເຄນະຈ໊ະ. ຂ້ອຍບໍ່ໄດ້ມາຫາຜູ້ບ່າວເຈົ້າ ມື້ນີ້ກໍຄືຂ້ອຍມາງານຊາຕົ້ມໂຕນີ້ເນາະ. ຜູ້ໃດທີ່ຢາກປ່ຽນຕົວເອງຈາກອຶ່ງແມ່ໄຂ່ໃຫ້ເປັນຂຽດແຫ້ງນະຈ໊ະ ຕ້ອງເອົາໂຕນີ້ໄປຕົ້ມກິນເດີ.